ກາບສຸກສະບາຍດີພີ່ໆນ້ອງໆເນາະ. ມື້ນີ້ຂ້າພະເຈົ້າທາງບ່າວນ້ອຍ ເອີ້ນວ່າທາງຊ່ອງບ່າວນ້ອຍ Official ຊິໄດ້ມາຫຼິ້ນດົນຕີຢູ່ເຮືອນທາງອ້າຍໄພວັນ ຢູ່ທາງໂພນປ່າເປົ້າເນາະ ຢູ່ໜ້າວິທະຍາໄລລາວທອບ. ຕອນນີ້ຢູ່ໃນມະຫາວິທະຍາໄລລາວທອບ ເອົາລົດມາຈອດໄວ້. ທີ່ຍ່າງໄປນີ້ກໍຄືບ່າວໄໝມືກ້ອງເນາະ. ບ້ານຫຍັງກໍນີ້ບ່າວໄໝ? ບ້ານໂພນປ່າເປົ້າ. ໂພນປ່າເປົ້າເນາະ. ພໍດີມາຮອດເວທີດົນຕີ ທີ່ກຳລັງເຊັກຊາວເນາະ ທາງນັກດົນຕີເຮົາ. ໜ້າງານກໍຊິປະມານນີ້ພີ່ນ້ອງ. ເພິ່ນກຳລັງຮັບແຂກຮັບຄົນເນາະ ແຂກຄົນກຳລັງມາ. ເຊິ່ງເປັນເຈົ້າພາບໃຫຍ່ນີ້ກໍຄືອ້າຍໄພວັນເນາະ ເຖິງເປັນທັງມືເບສ ທັງນັກດົນຕີແດ່. ນັກດົນຕີເຮົາກຳລັງຈັດເນາະ ອີກຈັກໜ້ອຍຊິໃຫ້ພົບກັບບັນຍາກາດສົດໆ. ອັນນີ້ກໍແມ່ນທັງໂຄສົກໃຫຍ່ເນາະ ທັງອ້າຍໂກສົນ ແລ້ວກໍທັງນ້ອງບິກ ວິລະຍຸດເນາະ. ເພາະວ່າ ວ່າຫຍັງ ອີກປະມານບໍ່ພໍເທົ່າໃດນາທີຂ້າງໜ້າເນາະ ພວກເຮົາຈະຫຼິ້ນດົນຕີສົດໆໃຫ້ໄດ້ເບິ່ງກັນເນາະ. ກະໃນນາມສ່ວນຕົວເນາະ ຂໍເອີ່ຍຊົມໃຊ້ໃຫ້ທາງລູກສາວ ໃນນາມຂ້າພະເຈົ້າເປັນສ່ຽວຂອງມືເບສ ເປັນເຈົ້າພາບ ເປັນພໍ່ຂອງເຈົ້າສາວ ແລ້ວກະເປັນໝູ່ເພື່ອນມິດສະຫາຍຂອງທາງແມ່ເຈົ້າສາວ ກິນເກີດໃນເລື່ອງນຳກັນມາຫຼາຍຟ້າຫຼາຍປີເນາະ ກະເລີ່ມຕົ້ນຈາກລຸງໂກສິນເຮົາເລີ່ມຕົ້ນຕັ້ງຂຶ້ນມາ ກະຢູ່ນຳກັນໄປເນາະ. ມື້ນີ້ຮູ້ສຶກວ່າດີໃຈເຫັນລູກເປັນຝັ່ງເປັນຝາ ເຈົ້າ ເຈົ້າ ແລະ ສົ່ງໄປໃສ່ທັງລູກສາວຜູ້ໄດ້ລູກເຂີຍ ຈົ່ງຮັກກັນແພງກັນຊົ່ວຟ້ານິລັນດອນ. ມີລູກຍິງໃຫ້ບອກງ່າຍ ມີລູກຊາຍເປັນຜູ້ປະເສີດ ເປັນຄູ່ຮັກຄູ່ມີ ຮັກກັນແພງກັນຊົ່ວຟ້ານິລັນດອນ. ຕອນນີ້ບັນຍາກາດເລີ່ມໄດ້ຟ້ອນຮອບໜຶ່ງແລ້ວເນາະ. ໄດ້ອວຍພອນໃສ່ກັບທາງລູກສາວ ແລ້ວກະທາງລູກເຂີຍກະວ່າແມ່ນລະເນາະ. ງານເສບມື້ນີ້ກະໄດ້ອັດທ້າຍ ຫຼືວ່າປິດລົງແລ້ວເນາະ ຊິປະມານ 1 ໂມງກາງຄືນ. ທາງເຈົ້າພາບເພິ່ນມັກຫຼາຍຕໍ່ເວລາເດີ. ທາງອ້າຍໂສເພິ່ນກະກູ້ເຄື່ອງຢູ່ເນາະອ້າຍເນາະ. ຖືວ່າປິດ ຂໍຂອບອົກຂອບໃຈນຳພີ່ນຳນ້ອງທີ່ເຂົ້າມາເບິ່ງເດີ. ຜູ້ຂ້າຂໍປິດຄລິບເນາະ ຝາກກົດໄລ ກົດແຊ ກົດຕິດຕາມແດ່ ທາງຊ່ອງບ່າວນ້ອຍ Official ເນາະ. ຂໍໃຫ້ພີ່ນ້ອງຢູ່ດີມີແຮງເບິດສູ່ທຸກຄົນເດີພີ່ນ້ອງເດີ. ແລ້ວກໍທາງເຈົ້າພາບໃຫຍ່ ທາງອ້າຍວັນເດີ ທາງແມ່ເຕ້ຍເພິ່ນເນາະ. ຂໍປິດຄລິບກ່ອນເນາະ. ຂໍຂອບອົກຂອບໃຈນຳທຸກຄົນທີ່ເຂົ້າມາເບິ່ງເດີ. ຂອບໃຈຫຼາຍໆ.